ຣີວິວອາຫານນີ້ແຫຼະ ລີວິວແນວກິນ. ອັນນັ້ນເຊົາເຮັດແລ້ວໃຊ່ບໍ່? ວຽກຫວາ? ກໍຍັງເຮັດຢູ່ປົກກະຕິ ຍັງເຮັດວຽກຢູ່ເຮືອນຢູ່. ແມ່ນ ຍັງບໍ່ທັນໄດ້ໄປໃສມາໃສຊ້ຳ. ແມ່ນ ພັກໂຄວິດມາດົນ. ດີແຕ່ລູກຄ້າຍັງກັບມາຫາ ມາແລ້ວຕາຍເລີຍ. ເຈົ້າກໍພັກດົນເຕີບເລີຍເນາະ. 3-4 ເດືອນ ພັກໄດ້ພັກວ່າງວະ. ແມ່ປີ້ມາເດີ. ກໍລາວຄຶດຮອດຝີມື. ຂີ່ລົດໄກຈອບຢູ່ນະ. ວະ ຈອດຄັກ. ບໍ່ແມ່ນຂອງຂ້ອຍຕິນີ້? ບໍ່. ແມ່ປີ້. ເອົາເລີຍຈ້າ. ເຊັນໃສ່ເລີຍໄດ້ເນາະ ເນາະ. ເຊັນໃສ່ເລີຍ. ຊີ້ນອັນນີ້ສຸກໜ້ອຍໜຶ່ງ. ກິນບໍ່ໄດ້ ເຈັບກະເພາະກ່ອນ. ຊີ້ນແພງບໍ່? ຊີ້ນຂຶ້ນນີ້ແມ່ນບໍ່? ດຽວນີ້ແມ່ຈົ່ມຢູ່ວ່າຊີ້ນ ຈັກອີ່ຫຍັງຈະຂຶ້ນ ອັນຕັ້ງແຕ່ເສັ້ນອີ່ຫຍັງຫັ້ນຂຶ້ນຖົງລະ ຂຶ້ນເບິດແມ່ນບໍ່? ຂຶ້ນຖົງລະ 10 ພັນພຸ້ນນະ ອັນເສັ້ນກໍໄດ້ນະ. ມັນເຄີຍ 70 ເຄີຍມັດໜຶ່ງ 37 ກໍມາຂຶ້ນ 45 ກຽດເລີຍນະ. ຖົ່ວງອກບໍ່ເຊີຫວາ? ເຊີຫວາ? ໂອ້ ເງິນໃຜໄປ 50 ຮະ? ເງິນນີ້ນະ ອັນໄປຖ້າໝູ ໄປຖ້າໝູກໍຊິຊ່ວຍໃຫ້ນະນ້ອຍ. ນ້ອງຊິພາໄປກ່ອນ. ເຂົ້າປຽກດ້ວຍ. ຊີ້ນອັນນີ້ປີ້ງແຊບເລີຍນີ້. ຂ້ອນຂ້າງຈະເປັນຂາລາຍ. ເອົາ 10 ພັນນຳກໍໄດ້. ເອົາໃບນ້ອຍມາແມ. ບໍ່ມີ. ເອົາເດີ ເອົານີ້ ຂອບຄຸນຄ່ະ. ຄືກັນ. ເອົາໂລດ ເອົາໂລດ ບັກນາວດ້ວຍນະ ຫັ້ນເອື້ອຍຍັງບໍ່ໄດ້ຊອຍຢູ່ໃສລະ. ຜົວກໍບໍ່ຢູ່ ໄປແລ້ວ ບັດນີ້ໄປຖ້າເອົາໝູຫັ້ນນະ ອູ້ຍ ເປັນຊົ່ວໂມງ. ຄັນວ່າຊິບໍ່ເອົາ ຊະວ່າຫຼົງຈ່າຍເງິນເຂົາໄປລະ. ຢູ່ຕະຫຼາດໃດ? ຕະຫຼາດນັ້ນແຫຼະ ໝູລາວມາຊ້າ. ຕະຫຼາດເມືອງຕອງນີ້ຫວາ? ຕະຫຼາດໄຟຟ້ານີ້ຫວາ? ໝູລາວມາຊ້າ ກໍເລີຍວ່າ ອັນ ອຸ້ຍ ວ່າອັນນ້ອຍມື້ໜ້າເພື່ອເອົາ. ເຄື່ອງຢູ່ຕະຫຼາດນີ້ມັນແພງຊະເອື້ອຍ ເອື້ອຍບໍ່ໄປອອກຕະຫຼາດເຊົ້າ. ອັນຫອມລາບກໍຍັງໂລ 30 ເດ້ ເບິ່ງເດ້ ຕັ້ງຊ້າຍັງໂລ 80 ພັນ. ເຮົາໄປຊື້ໝາກນາວມື້ນັ້ນໜ່ວຍ 2000. ນາວຍັງຖືກ ອັນອື່ນນີ້ຜັກພຸ້ນມັນແພງນ້ອຍ ຜັກບົ່ວ ຫອມປ້ອມ ບໍ່ອີ່ຫຍັງພຸ້ນແພງ. ຂອງເຮົາໃສ່ບໍ່? ຂອງເຮົາກິນຢູ່ນີ້ໃດ໋. ກິນຢູ່ນີ້. ໂດຍ. ບໍ່ຟ້າວ ບໍ່ໄດ້ໄປວຽກອະ. ເອື້ອຍວ່ານ້ອງຊິຟ້າວ. ດຽວນີ້ມັນສວຍໄວນະ 5 ໂມງແລ້ວຄືສວຍແລ້ວ. ເອົາ ລູກເຈົ້າປ່ຽນໂຮງຮຽນໃໝ່ຫວາ? ໂຮງຮຽນເກົ່ານີ້ແຫຼະ ມີແຕ່ປີໜ້າມັນກໍໄດ້ຍ້າຍໄປຢູ່ເຂົາແຖວໜອງບອນ ໜອງແບນລະ. ອໍ ໜອງບອນນີ້ຕົວະ? ໜອງບອນ. ລາວຊື້ເສັ້ນເຂົ້າປຽກມາແຕ່ຕະຫຼາດເຊົ້າ ໂລ 8000 ບໍ່ແຊບແຊບ ແຕ່ບໍ່ຮູ້ວ່າຮ້ານໃດ. ລາວ ມັນບໍ່ເລະນະເອື້ອຍ. ມັນຈະ ເປັນນຳເຂົ້ານະ ເຂົາວ່າ ຄືເປັນນຳແປ້ງ. ລາວວ່າຮ້ານນັ້ນນະເຮັດ ບັດແລ້ວກໍບໍ່ພໍຂາຍ. ໂອ້ ຢ້ານເຮັດເອງນັ້ນນະນ້ອຍ ຢ້ານລາວເຮັດເອງບໍ່ຈັກນະ.